ານແນວຮັບຢູ່ລຸ່ມທຸກຄົນເນາະ ຈຸດທີ່ມັນລົງມາຕ່ຳສຸດເນາະ ເຂົາເອີ້ນວ່າເປັນຖານແນວຮັບທຸກຄົນເນາະ ແລ້ວກະບວກໃສ່ສອງເສັ້ນ moving average double ໂຕນີ້ເດີທຸກຄົນເດີເນາະ ເສັ້ນຄ່າສະເລ່ຍໂຕນີ້ເລີຍ. ຖ້າວ່າໃນກໍລະນີທີ່ເສັ້ນມັນຫາກະຕັດກັນຂຶ້ນໄປທຸກຄົນເນາະ ມັນຍັງບໍ່ຫ່າງອອກຈາກກັນປານໃດເນາະ ຂ້ອຍຈະຕາມຊື້ຂຶ້ນໄປກ່ອນ. ຫຼັງຈາກທີ່ແທ່ງທຽນເນາະ ມັນຂຶ້ນມາສູງໆໆເນາະ ມັນຫ່າງອອກຈາກສອງເສັ້ນໂຕນີ້ ມັນຈະດຶງກັບລົງມາເນາະ ມັນຈະເປັນແທ່ງທຽນແດງ ເຫັນບໍ່ທຸກຄົນ? ມັນຈະດຶງກັບລົງມາແດງເນາະ. ຫຼັງຈາກມັນມາໃກ້ເສັ້ນໂຕນີ້ແລ້ວເນາະ ມັນຈະກັບຂຶ້ນໄປອີກ ມັນຈະກັບຂຶ້ນໄປອີກເນາະ. ທຸກຄົນລອງສັງເກດເບິ່ງເລີຍເນາະ ມັນຈະເປັນລັກສະນະແບບນັ້ນເນາະ. ໃນກໍລະນີທີ່ມັນຈະກັບໂຕນີ້ແນ່ນອນເນາະ ມັນຕ້ອງຂຶ້ນໄປສູງເນາະ ສູງແລ້ວກໍລົງມາຕ່ຳ ເຫັນບໍ່ທຸກຄົນເນາະ? ຫຼັງຈາກທີ່ມັນລົງມາຕ່ຳ ມັນກໍຈະດຶງກັບຂຶ້ນໄປເນາະ. ອັນນີ້ເປັນຫຼັກການໃນການເບິ່ງຕາມສອງເສັ້ນໂຕນີ້ເດີທຸກຄົນເດີເນາະ. ກໍງ່າຍໆເນາະ ຖ້າວ່າທຸກຄົນມັກສັງເກດເບິ່ງນີ້ ໂອ້ ທຸກຄົນຈະເປັນເລີຍແຫຼະເນາະ ໃນການນຳໃຊ້ອິນດິເຄເຕີໂຕນີ້ເນາະ. ຂ້ອຍນີ້ເບິ່ງຕະຫຼອດເນາະ ນຳໃຊ້ມາຕັ້ງແຕ່ຊ່ວງແລກໆເລີຍແຫຼະເນາະ ຂ້ອຍບໍ່ເຄີຍເອົາອອກເລີຍເນາະ. ສ່ວນໜ້ອຍລະທີ່ວ່າເອົາອອກເນາະ. ຖ້າວ່າຢາກເບິ່ງຕາມແທ່ງທຽນແທ້ໆນີ້ ຂ້ອຍຈະເອົາສອງເສັ້ນໂຕນີ້ອອກເນາະ. ໂອເຄທຸກຄົນເນາະ ມາ ດຽວຂ້ອຍຈະປັບເງິນໄປອໍເດີຕໍ່ໄປເດີເນາະ. ເຫັນບໍ່ທຸກຄົນ? ຖ້າວ່າມັນຕັດຂຶ້ນແບບນີ້ນີ້ ເຮົາຕາມຊື້ເລີຍເນາະ ຕາມຊື້ເລີຍ ຈັ່ງໃດກໍມີກຳໄລເນາະ. ຈັ່ງໃດກໍມີກຳໄລທຸກຄົນເນາະ. ທຸກຄົນເບິ່ງເນາະ ເປັນເທຣນຂາຂຶ້ນນີ້ ມັນຕ້ອງມີຂຽວແຫຼະເນາະ ມັນກໍຖືກລະທີ່ວ່າເຮົາຕາມຊື້ຂຶ້ນໄປເນາະ. ບໍ່ໝາຍຄວາມວ່າເປັນເທຣນຂາຂຶ້ນລະ ໂອ້ ຕາມຂາຍ ປະ ໄມ້ນີ້ມັນຊິລົງນະ ຕາມຂາຍ ໄມ້ນີ້ມັນຊິລົງນະ ຕາມຂາຍ ເອົາໄປເອົາມາເບິດຊັບເນາະ ມັນຂຶ້ນໄປເລື້ອຍໆເນາະ. ຫຼັກການໃນການເທຣດ ໂອ້ ບິດຄອຍຂຶ້ນຮອດ 108,000 ແລ້ວທຸກຄົນເນາະ ຂຶ້ນໄປແຕະ 8,000 ອີກແລ້ວເນາະ ກັບຂຶ້ນໄປລະ. ມັນກໍມີຂຶ້ນມີລົງ ເຫັນບໍ່ເນາະ ຊ່ວງຫຼັງໆມັນກໍລົງມາເນາະ 104,000 ເນາະ ລົງໄປ. ໂອເຄທຸກຄົນເນາະ ອໍເດີນີ້ເດີ ໄປ 30 ຫຼຽນເນາະ ຕາມຊື້ເດີ ອໍເດີແລກຕາມຊື້ເນາະ. ລອງເບິ່ງ ຈັດຊື້ຂຶ້ນໄປເນາະ ເປັນແນວໂນ້ມຂາຂຶ້ນຢູ່ເນາະ ແທ່ງທຽນແດງລົງມາຍາວແທ້ເນາະ. ຣີເຟຣຊໜ້າຈໍບາດໜຶ່ງທຸກຄົນເນາະ ເພື່ອຄວາມໄວເນາະ ຄວາມສະດວກເນາະ ເຮົາຕ້ອງພະຍາຍາມຣີໃຫ້ມັນຕະຫຼອດເນາະ. ກິນເຕັມເລີຍແຫຼະ ອໍເດີນີ້ ຈັດໄປ 30 ຫຼຽນ. ມາເບິ່ງນຳກັນ ອໍເດີແລກທຸກຄົນເນາະ. ຖ້າວ່າມັນເປັນຂາຂຶ້ນເດີເນາະ ມັນເປັນຂາຂຶ້ນແບບແທ່ງທຽນລົງມາແດງຍາວແບບນີ້ນີ້ ຕາມຊື້ເລີຍທຸກຄົນເນາະ ຕາມຊື້ເລີຍເນາະ. ລົງມານີ້ ຕັດເສັ້ນແບບນີ້ເດີເນາະ ສັງເກດເບິ່ງເລີຍເນາະ. ຖ້າວ່າສອງເສັ້ນໂຕນີ້ເນາະ ສອງເສັ້ນໂຕນີ້ຍັງຂະໜານກັນຂຶ້ນໄປເນາະ ຍັງຂະໜານກັນຂຶ້ນໄປເນາະ ບອກເລີຍທຸກຄົນເນາະ ເຮົາພະຍາຍາມຕາມຊື້ເນາະ ຈົນກວ່າມັນຈະເລີ່ມຫ່າງອອກຈາກກັນ ເລີ່ມໂກ່ງໆມາແລ້ວ ມັນຈະກັບລົງມາທຸກຄົນເນາະ. ໂອເຄ ຂ້ອຍຈະອະທິບາຍຕາມສອງເສັ້ນ moving average double ໂຕນີ້ແຫຼະເນາະ. ຖາມວ່າເນັດວອລຸ່ມນຳໃຊ້ໄດ້ຜົນບໍ່? ບໍ່ປານໃດເນາະ ມັນບໍ່ເປັນໄຊເວທຸກຄົນເນາະ ມັນບໍ່ເປັນແທ່ງທຽນສະຫຼັບເນາະ. ໂອເຄ ປັບເງິນ ອໍເດີນີ້ເດີທຸກຄົນເດີ. ໂອເຄ ຊື້ອີກບາດໜຶ່ງ ອໍເດີນີ້ກ້ຳກຶ່ງຢູ່ເດີເນາະ ອໍເດີນີ້ກ້ຳກຶ່ງຢູ່ເດີເນາະ. ແຕ່ວ່າຂ້ອຍຕາມຊື້ກ່ອນເນາະ ເພາະວ່າມັນກະຈົ່ງໄຊໄວ້ເດ້ ຢ້ານມັນຂຶ້ນໄປເກັບເອົາໄຊມັນເນາະ ອາດຈະເປັນແທ່ງທຽນໃນໄຊເນາະ ແຕ່ຢ້ານມັນສະຫຼັບລົງມາຢູ່ເນາະ. ມາລຸ້ນເບິ່ງນຳກັນເນາະ ກ້ຳກຶ່ງຢູ່ອໍເດີນີ້ ເພາະວ່າຫຍັງເນາະ ເສັ້ນສີແດງກະເລີ່ມລະເນາະ ບໍ່ແມ່ນ ເສັ້ນສີສົ້ມໂຕນີ້ທຸກຄົນ ເລີ່ມລະ ເລີ່ມໂກ່ງໆແລ້ວເນາະ ອາດຈະເປັນໄຊເວເນາະ. ໂອ້ ໜ້າຈະເປັນສະຫຼັບເນາະ. ໂອ້ໂຫ ໂອເຄ ບໍ່ເປັນຫຍັງເນາະ ບໍ່ເປັນແທ່ງທຽນໃນໄຊທຸກຄົນເນາະ ສະແດງວ່າມັນບໍ່ເກີດມາເປັນແທ່ງທຽນໃນໄຊເນາະ ມັນບໍ່ຂຶ້ນໄປເກັບເອົາໄຊມັນເນາະ. ໂອເຄ ລົງມາໄຊເວເນາະທຸກຄົນເນາະ. ຫຼັງຈາກທີ່ມັນເປັນເທຣນແລ້ວເນາະ ສອງເສັ້ນໂຕນີ້ຂະໜານຊື້ກັນໄປຈັ່ງຊີ້ນີ້ ມັນຈະເປັນໄຊເວເນາະ ສະຫຼັບຂຽວແດງ. ໂອເຄ ປັບເງິນເນາະ ອໍເດີນີ້ຍັງເຊື່ອໝັ້ນວ່າມັນຈະບໍ່ລົງບາດດຽວເນາະ ມັນຕ້ອງພັກໂຕເນາະ. ໂອເຄ ຕາມຊື້ເດີ ອໍເດີນີ້ຕາມຊື້ອີກເດີ ມັນຈະບໍ່ລົງບາດດຽວນະ ເຊື່ອໝັ້ນວ່າມີໂອກາດທີ່ຈະສະຫຼັບຂຽວກ່ອນເນາະ ສະຫຼັບຂຽວກ່ອນໃນຊ່ວງນີ້ເດີ ໃນຊ່ວງນີ້. ຖ້າວ່າມັນເສັ້ນໂຕນີ້ຕັດກ່ອນ ຂ້ອຍຈັ່ງຕາມຂາຍເດີທຸກຄົນເດີ. ຕອນນີ້ມັນຍັງບໍ່ທັນໄດ້ຕັດກັນເນາະ ແຕ່ວ່າສ່ຽງຢູ່ເດ້ ແຮງຂາຍນີ້ ບອກເລີຍວ່າແຮງຂາຍມາຫຼາຍອີ່ຫຼີເນາະ. ເອີຍ ໂອ້ຍ ຈະມັນລົງມາຄືແທ່ງນີ້ເນາະ. ພັກໂຕກ່ອນລູກ ພັກໂຕກ່ອນ. ຈັກຊັ້ນລະໂບ ເຫັນວ່າກໍໄດ້ ສອງແດງແບບນີ້ເນາະ ສອງແດງຕິດກັນ ມີໂອກາດພັກໂຕທຸກຄົນເນາະ. ສວຍ ໂອເຄ ຈັດໄປ ວິນເນາະທຸກຄົນເນາະ. ໃນການນຳໃຊ້ສອງເສັ້ນ moving average double ທຸກຄົນເນາະ. ໂອເຄ ປັບເງິນໄປຕໍ່ ປັບເງິນໄປຕໍ່. ອໍເດີນີ້ເດີທຸກຄົນເດີ ອໍເດີນີ້ເດີ ມີໂອກາດສະຫຼັບໄດ້ເດ້ເນາະ. ໂຕນີ້ຍັງບໍ່ທັນໄດ້ຕັດທຸກຄົນເນາະ ຍັງບໍ່ທັນໄດ້ຕັດເດ້. ໂອເຄ ຊື້ບາດໜຶ່ງ ຊື້ກ່ອນບາດໜຶ່ງທຸກຄົນເນາະ. ຖ້າວ່າເສັ້ນໂຕນີ້ຕັດແລ້ວນີ້ ຂ້ອຍຈັ່ງຕາມຂາຍເນາະ. ເຫັນບໍ່ທຸກຄົນ? ມັນຍັງບໍ່ທັນໄດ້ຕັດເນາະ ມັນກົງລົງມາໃກ້ກັນຊື່ໆເນາະ ໃກ້ກັນຊື່ໆ. ຖ້າກໍລະນີທີ່ມັນຕັດເນາະ ເພາະວ່າຫຍັງເນາະ ມັນຫ່າງອອກຈາກສອງເສັ້ນໂຕນີ້ແນ່ເນາະ ອາດຈະສະຫຼັບກ່ອນກໍເປັນໄປໄດ້ເນາະ ອາດຈະເປັນແທ່ງທຽນສະຫຼັບເນາະ. ເບິ່ງການເຄື່ອນທີ່ຂອງແທ່ງທຽນໄປພ້ອມເນາະ ເບິ່ງອາການຂອງມັນທຸກຄົນເນາະ ອາການຂອງມັນ ໃນການແບບຍຶກຍັກຂຶ້ນຍຶກຍັກລົງອັນນີ້ນະ ເຮົາສັງເກດເບິ່ງເລີຍເນາະ ສັງເກດເບິ່ງເລີຍເນາະ ພະຍາຍາມສັງເກດເບິ່ງ. ຖ້າວ່າແບບມັນລົງມາແບບແຮງໆ ຊັດຈວດໆລົງໄປນີ້ ເຮົາບໍ່ຄວນທີ່ຈະສວນເນາະ. ຖ້າວ່າມັນລົງມາແລ້ວ ໂອ້ ຢາກລົງແດ່ ຢາກຂຶ້ນແດ່ເນາະ ຍຶກຍັກຍຶກຍັກໄປມານີ້ ສະແດງວ່າມັນມີໂອກາດທີ່ຈະສະຫຼັບເນາະ ຈະເປັນລັກສະນະແບບນັ້ນເນາະ. ໂອເຄ ມາ ທຸກຄົນເນາະ ຖ້າວ່າແທ່ງທຽນໂຕນີ້ເດີ ມັນຂຶ້ນມາເນາະ ໂອເຄ ໃກ້ເສັ້ນໂຕນີ້ເດີ ອໍເດີນີ້ມີໂອກາດທີ່ຈະລົງໄດ້ເນາະ ມີໂອກາດຕັດໄດ້ເດີ. ຖ້າວ່າມັນບໍ່ທະລຸເດີທຸກຄົນເດີ ມັນບໍ່ກາຍເສັ້ນໂຕນີ້ຂຶ້ນໄປ ຂ້ອຍຈະຂາຍ ເອົາ ຂາຍບາດນີ້ເນາະ ຕາມຂາຍເລີຍບາດນີ້. ມາເບິ່ງວ່າມັນຕັດແລ້ວບໍ່ເນາະ. ໂອ້ ຍັງບໍ່ຕັດເດີທຸກຄົນເດີເນາະ ເຮົາສັງເກດເບິ່ງ ຍັງບໍ່ທັນໄດ້ຕັດກັນເນາະ ຍັງບໍ່ທັນໄດ້ຕັດເນາະ. ມາລຸ້ນເບິ່ງນຳກັນເນາະ ວ່າມັນຈະລົງມາໄດ້ບໍ່ ອໍເດີນີ້ເນາະ. ໂອ້ໂຫ ທຸກຄົນເນາະ ເສຍດາຍ ອຸດສ່າເນາະ. ມີໂອກາດ ມີໂອກາດ ມາ ລົງມາລູກ ບໍ່ລົງໄມ້ນີ້ ມັນຕ້ອງລົງໄມ້ຕໍ່ໄປທຸກຄົນເນາະ. ຖ້າວ່າມັນຕັດກັນລົງມາໄດ້ ໂອ້ໂຫ ທະລຸຂຶ້ນໄປເສີຍເນາະ ໂອ້ ເສຍດາຍ. ມັນຂຶ້ນສາມຂຽວຕິຈ້ະ? ແມ່ນໆໆໆ ຂຶ້ນສາມຂຽວໄດ້ເສີຍເນາະ. ໂອເຄ ນີ້ແຫຼະເນາະທຸກຄົນເນາະ ຖ້າວ່າເຮົາໃຈຮ້ອນເນາະ ຕາມຂາຍໄວໂພດ ໃນກໍລະນີທີ່ເສັ້ນມັນຍັງບໍ່ຕັດເນາະ ມັນກະມີໂອກາດທີ່ຈະບໍ່ລົງມາ. ລົງມາລະບາດ ເຄີຍປະເມີນ ສາມຂຽວລະແດງໜຶ່ງ ສ່ວນຫຼາຍມັນຈະຂຶ້ນຂຽວເນາະ ສ່ວນຫຼາຍມັນຈະຂຶ້ນຂຽວ. ມາທຸກຄົນເນາະ ອໍເດີນີ້ຂ້ອຍຈະຕາມຂາຍເດີ ຕາມຂາຍເນາະ ເພາະວ່າຖ້າວ່າເສັ້ນມັນຕັດແທ້ໆ ມັນຕ້ອງລົງລະ ມັນຕ້ອງລົງລະເນາະ. ມາລຸ້ນມານຳກັນເດີ ໂອເຄ. ມັນລົງຕາມອະດີດເກົ່າມັນຈັດ. ເນາະ ມີໂອກາດເປັນໄປໄດ້ເນາະ ເຫັນບໍ່? ຖ້າວ່າເສັ້ນໂຕນີ້ເລີ່ມກົງເນາະ ເລີ່ມຕັດລົງມານີ້ກະເນາະ ຢ່າເດ້ ຢ່າເດ້ເນາະ. ຖ້າວ່າມັນຂຶ້ນຂຽວນີ້ ສະແດງວ່າມັນຈະບໍ່ເປັນເທຣນຂາລົງເນາະ ມັນພຽງແຕ່ພັກໂຕເນາະ ສາມຂຽວແລ້ວກໍພັກໂຕແດງ ແລ້ວກໍຂຶ້ນຂຽວເນາະ ມັນຈະເປັນລັກສະນະແບບນັ້ນເນາະ. ເຮີ້ຍໆໆ ໂອ້ໂຫ ເຫັນບໍ່ທຸກຄົນເນາະ ເຫັນບໍ່ເນາະ ບອກແລ້ວເນາະ ສາມຂຽວລົງແດງໜຶ່ງນີ້ ມັນມັກຂຶ້ນຂຽວທຸກຄົນເນາະ ມັນມັກຂຶ້ນຂຽວ. ບໍ່ເປັນຫຍັງ ໃຈຮ້ອນພຸ້ນເນາະ ນະ. ຖ້າວ່າມັນຕັດແບບນີ້ເນີ ໂອເຄ ທຸກຄົນເຫັນບໍ່? ສັງເກດມັນຕັດແລ້ວເນາະ ເສັ້ນມັນຕັດແລ້ວເນາະ. ອໍເດີນີ້ເດີ ອໍເດີນີ້ເນາະ ຂ້ອຍຈະຕາມຂາຍເລີຍບາດນີ້ເດີ ໃຫ້ເສັ້ນມັນຕັດແບບນີ້ ເຮົາຈັ່ງຕາມຂາຍເນາະ. ຈະເຂົ້າຂາຍ ເມື່ອກີ້ນີ້ໃຈຮ້ອນໂພດເນາະ ຕາມຂາຍໄວໂພດ. ໂອເຄ ສະບາຍດີທີມງານທີ່ເຂົ້າມາໃໝ່ເດີ ເຮັດກາບຂອງ BTC ທຸກຄົນເນາະ BTC ສະບາຍດີ ໂອເຄ. ທຸກຄົນເນາະ ຖ້າວ່າບໍ່ມີຫຍັງຜິດພາດ ອໍເດີນີ້ນີ້ ຈັ່ງໃດມັນກໍຕ້ອງປິດແດງນະເນາະ ລົງມາຍາວຂະໜາດນີ້ລະເນາະ ເພາະວ່າຫຍັງ ມັນກໍເປັນແນວໂນ້ມຂາລົງແລ້ວເດ້ ເສັ້ນມັນຕັດລົງມາເນາະ ເຮົາກໍຕາມຂາຍເນາະ ແມ່ນບໍ່? ສວຍ. ປັບເງິນໄປຕໍ່ ແມ່ນບໍ່? ບໍ່ວິນໄມ້ທີໜຶ່ງ ມັນຕ້ອງວິນໄມ້ທີສອງ ບໍ່ວິນໄມ້ທີສອງ ມັນຕ້ອງວິນໄມ້ທີສາມເນາະ. ຂ້ອຍພະຍາຍາມແບ່ງປັນເທັກນິກໃຫ້ທີມງານຢູ່ເນາະ ສຳລັບການນຳໃຊ້ສອງເສັ້ນໂຕນີ້ເນາະ ແຕ່ວ່າໃຫ້ລໍຖ້າຈຸດທີ່ມັນຕັດລົງມາແລ້ວກໍຕາມຂາຍເນາະທຸກຄົນເນາະ. ເສັ້ນມັນຕັດຂຶ້ນ ເຮົາກໍຕາມຊື້ເນາະ ມີກຳໄລແນ່ນອນເນາະ. ເດ້ ກຳໄລມາ 100 ແລ້ວທຸກຄົນເນາະ ກຳໄລມາ 100 ແລ້ວເນາະ. ໂອເຄເນາະ ດຽວໆໆ ອໍເດີນີ້ທຸກຄົນເນາະ ດຽວໆໆ ກຳໄລຕາມເປົ້າແລ້ວເດ້ເນາະ ຕັ້ງເປົ້າໄວ້ 100 ເນາະ ຫຼືວ່າຊິຢຸດວະ ໄດ້ກຳໄລແລ້ວເດ້. ອໍເດີນີ້ກໍຕາມຂາຍໄດ້. ພັກກ່ອນຈານ ພັກກ່ອນຈານ ກຳໄລຕາມເປົ້າແລ້ວຈານ. ໂອເຄ ໄດ້ໆເນາະ ພັກກະພັກເນາະທຸກຄົນເນາະ ເຮົາກໍບໍ່ໂລບຫຼາຍເນາະ ໄດ້ຕາມເປົ້າລະ. ຈັ່ງໃດທຸກຄົນເຂົ້າມາສຶກສາ ມີໂຕໃດທີ່ວ່າສົງໄສບໍ່ທຸກຄົນ ໃນການນຳໃຊ້ສອງເສັ້ນໂຕນີ້ເນາະ? ເປີດໄມຖາມໄດ້ເນາະ ບໍ່ເຂົ້າໃຈຈຸດໃດ. ສອງເສັ້ນມັນຊື່ວ່າຫຍັງຈານ? Moving Average Double ເນາະ ເຂົ້າມາທີ່ FX Indicator ເດີ ມາທີ່ FX Indicator ອາຈານບໍ່ລອງໃຊ້ຄວບຄູ່ກັບ Net Volume ຂອງອາຈານວ່າຈານ ມັນບໍ່ໄດ້ຜົນວ່າຈານໃຊ້ຄູ່ກັນ. ສຳລັບໃຊ້ຄູ່ກັນວ່າເນາະ ໂຕນີ້ນີ້ມັນຈະເບິ່ງແບບຕ່າງກັນເລີຍໄດ໋ເນາະ. Net Volume ນີ້ມັນຈະເປັນ ການນຳໃຊ້ສະເພາະແຕ່ມັນເປັນແທ່ງທຽນສະຫຼັບເນາະ ກໍໄດ້ຜົນເນາະ ໄດ້ຜົນເນາະ ຂ້ອຍກໍເບິ່ງຄູ່ກັນໄປຢູ່ເນາະ. ແຕ່ວ່າມື້ນີ້ນີ້ທີ່ເອົາ net volume ອອກໄປ ກະຍ້ອນວ່າຢາກອະທິບາຍສະເພາະແຕ່ເສັ້ນໂຕນີ້ເນາະ ຢາກອະທິບາຍສະເພາະແຕ່ moving average double ໂຕນີ້ເດີ ເຫັນບໍ່ ຂ້ອຍຕິດດາວໄວ້ເລີຍເນາະ. ຄ້າຍໆກັບ ມັນໃກ້ຄຽງກັບເສັ້ນ SMA 5 ເນາະ ກັບ SMA 10 ທຸກຄົນເນາະ ສອງເສັ້ນໂຕນີ້ໄດ໋ ໃກ້ຄຽງກັນເລີຍເນາະ ຄ່າມັນໃກ້ຄຽງກັນ ແຕ່ວ່າເຮົາຈະບໍ່ໄດ້ມີການຕັ້ງຄ່າໃດໆເລີຍເນາະ ພຽງແຕ່ກົດອອກມາເນາະ ພຽງແຕ່ກົດອອກມາ ເຮົາກະສັງເກດເບິ່ງນຳສາຍເບິ່ງເລີຍ ເຫັນບໍ່? ອອເດີນີ້ກະປິດແດງ ເຫັນບໍ່? ອອກຜົນ ອອເດີນີ້ກະແດງ ອອເດີນີ້ກະແດງ ເຫັນບໍ່ທຸກຄົນ? ເຮົານັບເບິ່ງເລີຍເນາະ ມັນອອກແດງມາເລື້ອຍໆ ຖ້າວ່າເສັ້ນສີສົ້ມມັນຕັດລົງມາແລ້ວເນາະ ຄົນລອງເບິ່ງຍ້ອນຫຼັງກໍໄດ້ນະເນາະ ເບິ່ງຍ້ອນຫຼັງກໍໄດ້ ຖ້າວ່າເສັ້ນມັນຕັດຂຶ້ນນີ້ ຈັ່ງໃດມັນກໍຕ້ອງເປັນຂຽວນະ ຈັ່ງໃດມັນກໍຕ້ອງເປັນຂຽວ ເຫັນບໍ່? ເສັ້ນມັນຕັດລົງເນາະ ມັນກໍເປັນແດງຫຼາຍກວ່າເນາະ. ອັນນີ້ນີ້ມັນບົ່ງບອກເຖິງເທຣນແບບຊັດເຈນເລີຍເນາະ ເທຣນແບບຊັດເຈນເລີຍເນາະ. ນີ້ແຫຼະຫຼັກການໃນການນຳໃຊ້ເນາະ ສອງເສັ້ນໂຕນີ້. ຖາມວ່າຍາກບໍ່? ມັນກໍບໍ່ໄດ້ຍາກເນາະ ຂ້ອຍເບິ່ງຈົນລືມຕານະເນາະ. ແທ່ງທຽນໂຕໃດທີ່ແບບມັນຂຶ້ນມາສູງໆເນາະ ໂອ້ ມັນຫ່າງອອກຈາກສອງເສັ້ນໂຕນີ້ເນາະ ສະແດງວ່າມັນມີໂອກາດທີ່ຈະພັກໂຕລົງມາໄດ້ເນາະ ກັບໂຕລົງມາໄດ້ເນາະ. ໃນກໍລະນີແບບນີ້ເນາະ ເຂົ້າມາສຶກສາ ໂອເຄ ຖືວ່າເປັນການດີທຸກຄົນເນາະ. ໃຜເທຣດນຳກໍມີກຳໄລເດ້ເນາະ ຖ້າວ່າເດີນເງິນໃຫ້ເປັນເດ້ເນາະ ພາດໜ້ອຍດຽວເນາະ ສູງສຸດກໍສອງໄມ້ ຄືໂຕນີ້ແຫຼະເນາະ ເຫັນບໍ່? ອັນນີ້ເນາະ ວິນເນາະ ໄປແປັບດຽວ ໄດ້ກຳໄລເລີຍເນາະ ໄປບໍ່ຮອດ 10 ໄມ້ເນາະ. ແຕ່ວ່າເຮົາໄປໄມ້ 30 ຫຼຽນເນາະ ຕົ້ນທຶນ 300 ເນາະ ເຂົ້າໄປພຽງແຕ່ 30 ເນາະ. ໄມ້ທຳອິດນີ້ໄປພຽງແຕ່ບໍ່ເກີນ 10% ຂອງຕົ້ນທຶນຊະເນາະ. ຕົວຢ່າງວ່າມີງົບຢູ່ 50 ຫຼຽນເນາະ ໄມ້ທຳອິດນີ້ໃຫ້ໄປປະມານສູງສຸດກໍ 5 ຫຼຽນຊະເນາະ ແລ້ວກໍບາດເຮົາເສຍ ເຮົາຈັ່ງຄູນເງິນຂຶ້ນໄປເນາະທຸກຄົນເນາະ. ຖ້າວ່າມີງົບ 50 ໄປໄມ້ລະ 10 ເນາະ ໄມ້ລະ 20 ເບິດລະເດ້ເນາະ ຄູນເງິນພຽງແຕ່ສາມໄມ້ເນາະ. ເຮົາກໍຕ້ອງໝັ້ນໃຈແທ້ເດ້ວ່າເຮົາບໍ່ພາດຮອດສາມໄມ້ຕິດເນາະ. ຖ້າວ່າພາດຮອດສາມໄມ້ຕິດນີ້ເບິດເລີຍທຸກຄົນເນາະ. ໂອເຄທຸກຄົນ ສຳລັບມື້ນີ້ກຳໄລຫຼາຍເດ້ ຂ້ອຍຍອມຮັບວ່າມື້ນີ້ກຳໄລຫຼາຍເນາະ. ອອກໄປປັ່ນເນາະ ເທຣດນຳເທຣດເດີຕຸ້ຍແນ່ນອນ ເທຣດເດີຕຸ້ຍກໍ ໂອ້ ກຳໄລຫຼາຍເດ້. ຄົນເຫັນລາວເອົາລົງບໍ່ເນາະ ໂອ້ ລາວເທຣດ ມີດຕິ້ງເທຣດມື້ເຊົ້ານີ້ກໍຕຶງຢູ່ເນາະ ຕຶງຢູ່ ຂ້ອຍກໍເຂົ້າໄປເທຣດເນາະ ມີກຳໄລ ຖືວ່າສຸດຍອດເລີຍມື້ນີ້ເນາະ ຈັດໜັກຈັດເຕັມ. ນີ້ເລີຍທຸກຄົນເນາະ ກຳໄລຂ້ອຍເນາະ ເບົາໆມື້ນີ້ເນາະ. ທີ່ຈິງກໍບໍ່ຢາກໂຊນະເນາະ ແຕ່ກໍວ່າຊິອວດເນາະ. ໂອ້ໂຫ ກຳໄລຫຼາຍອາຈານ. ໂອເຄ ດຽວຊິວ່າຊິອວດເນາະ ໄດ້ກຳໄລລະ ໂອ້ ອາຈານແຈກແດ່ ແຈກແດ່ວ່າ ຂ້ອຍແຈກຕະຫຼອດເນາະ ແຈກໃຫ້ຕະຫຼອດນະ. ອາຈານໄດ້ເງິນໃນການເທຣດຫຼາຍສ່ຳນີ້ ບັນຊີອາຈານບໍ່ແມ່ນນັບຕົວເລກບໍ່ຫຼອນເນາະອາຈານ? ບໍ່ເນາະ ຂ້ອຍບໍ່ມັກເກັບເງິນສົດ ບໍ່ມັກເກັບເງິນກີບເນາະ. ເພາະວ່າຫຍັງ? ຂ້ອຍໄດ້ໄປອ່ານປຶ້ມ The Fiat Standard ນະເນາະ ຫຼືວ່າ The Bitcoin Standard ເນາະ ຖ້າວ່າທຸກຄົນໄດ້ອ່ານເນາະ ເງິນເຟີ້ທຸກຄົນເນາະ ເງິນກະດານນີ້ເຂົາພິມອອກມາຕະຫຼອດນະ. ທຸກຄົນລອງຄິດຍ້ອນຫຼັງເບິ່ງແມ້ເນາະ ເງິນກີບຂອງເຮົານີ້ແຮ່ງເຟີ້ຫຼາຍເນາະ. ອີກ 2-3 ປີຍ້ອນຫຼັງ ທຸກຄົນໄປປຽບທຽບໃສ່ເງິນສະກຸນອື່ນໆນະ ເຫັນບໍ່? ເງິນກີບມັນບໍ່ໄດ້ເຟີ້ 10-20% ຕໍ່ປີ ມັນເຟີ້ແບບທົບເຄິ່ງເລີຍນະ. ລອງຄິດເບິ່ງແມ້. ນີ້ແຫຼະຂ້ອຍຈັ່ງສາເຫດທີ່ບໍ່ເກັບເງິນເນາະ ບໍ່ເກັບເປັນເງິນສົດເງິນກີບ ເກັບກະພໍແຕ່ໃຊ້ຈ່າຍ ພໍແຕ່ໄດ້ໝູນເນາະ. ບໍ່ເອົາແບບເກັບ ແບບເກັບອີ່ຫຼີອີ່ຫຼໍເນາະ. ຖ້າວ່າເຮົາມີເງິນແລ້ວເນາະ ຄ່ອຍເອົາໄປຊື້ອື່ນໆເນາະ. ຫຼັກໆເລີຍເນາະ ຂ້ອຍລົງທຶນໃນບິດຄອຍເນາະ ຂ້ອຍຊື້ບິດຄອຍເນາະ ຕອນລາຄາບິດຄອຍມັນລົງເນາະ ລົງຊ່ວງ 80,000 ປາຍເນາະ ຊ່ວງນັ້ນແຫຼະຂ້ອຍຊື້ເນາະ. ອາຈານ ອັນນັ້ນ ອາຈານ ອັນສອນອັນວິທີການຊື້ຂາຍບິດຄອຍ ລົງອັນເຟສ ລົງອັນຢູທູບ ລົງຕິກຕັອກ ອາຈານໃຫ້ນ້ອງເບິ່ງແດ່ຈ້ະ. ນ້ອງຢາກເຫັນວ່າເຂົາເຈົ້າຊື້ຂາຍບິດຄອຍກັນແນວໃດຈ້ະ. ແນວນ້ອງເຫັນຄົນໄທເຂົາເຈົ້າ ຄົນອາຍຸປະມານແບບພໍ່ແມ່ເຂົາເຈົ້າ ແບບອັນສອນເຂົາເຈົ້ານະວ່າ ແບບລູກເຂົາເຈົ້າຜູ້ໃດກໍຊື້ຂາຍບິດຄອຍ ເກັບບິດຄອຍໄວ້ຊີ້ ແບບເຮັດລະໜ້ອຍ ເຮັດລະໜ້ອຍ ນ້ອງຢາກຮູ້ແບບເຂົາຊື້ກັນຢູ່ໃສ ຂາຍຢູ່ໃສຊີ້ນະຈ້ະ. ໂອເຄເນາະ ດຽວອະທິບາຍຄ່າວໆກ່ອນສຳລັບນີ້ ຄືບິດຄອຍເນາະ ເຮົາຊື້ນີ້ສຳລັບໂບຣກເກີຢູ່ໄທເນາະ ຢູ່ໄທນີ້ເຂົາຊື້ຜ່ານບິດຄັບ ເຫັນບໍ່? ມັນມີບິດຄັບເດ້ ບ່ອນທີ່ວ່າຊື້ຂາຍຫຼຽນຄຣິບໂຕເນາະ. ຢູ່ລາວກໍມີບິດຄິດເນາະ ບິດຄິດກໍໃຫ້ບໍລິການໃນການຊື້ຂາຍຫຼຽນຄຣິບໂຕຫຍັງຕ່າງໆນີ້ແຫຼະ. ແຕ່ວ່າໄບແນນເນາະ ໄບແນນນີ້ເປັນບລັອກເຊນອັນດັບໜຶ່ງຂອງໂລກເລີຍ ທົ່ວໂລກເລີຍເນາະ. ຂ້ອຍກໍຊື້ຢູ່ໄບແນນເນາະ ຫຼັງຈາກທີ່ຊື້ຢູ່ໄບແນນແລ້ວເນາະ ເຮົາຖອນໄປເກັບຢູ່ກະເປົາທຣັສວອລເລັດເນາະ. ເກັບຫຼຽນຄຣິບໂຕອີ່ຫຍັງຕ່າງໆເນາະ ຄວາມປອດໄພສູງເນາະ ເລື່ອງກະເປົາເລື່ອງຫຍັງ. ຄົນໄປສຶກສາເບິ່ງເນາະວ່າບິດຄອຍນີ້ເນາະ ມັນເກີດຂຶ້ນມານີ້ຍ້ອນສາເຫດຕົວໃດເນາະ ມັນເກີດຂຶ້ນມາເພື່ອແກ້ໄຂບັນຫາຕົວໃດເນາະ. ຖ້າວ່າເຮົາຮູ້ຈັກຄຸນຄ່າຂອງບິດຄອຍແທ້ໆນີ້ ບອກເລີຍທຸກຄົນເນາະ ການແນ່ນອນເນາະ ແລ້ວການລົງທຶນໃນຄຣິບໂຕເນາະ ເຫັນບໍ່ ຊ່ວງຫຼັງໆ ໂອ້ ຊ່ວງຄຣິບໂຕຍັງບໍ່ທັນດັງເນາະ ບິດຄອຍມັນກະ ຖ້າວ່າເລີ່ມດັງມານີ້ກະ ເຫັນບໍ່ ມັນກະຫາກະຂຶ້ນໄປແຕະແສນກັນໃນປີນີ້ເນາະ ທີ່ວ່າລາຄາມັນຂຶ້ນໄປ all time high ຮອດແສນເນາະ. ກຸ່ມຄົນໃຫຍ່ໆເນາະ ຄົນດັງໆກໍເວົ້າເລື່ອງບິດຄອຍ ບິດຄອຍເນາະ. ຫຼັກໆແມ່ນຕິດຕັ້ງ Binance ເນາະ ຕິດຕັ້ງ Binance ແລ້ວປຶບເນາະ ເຮົາຢືນຢັນ. ນ້ອງບໍ່ຮູ້ວ່າ Binance ມັນເປັນແອັບຕົວໃດ Binance ເປັນໜ້າຕາຕົວໃດຈ້ະ? ໄດ້ເບິ່ງຄລິບຂ້ອຍເຕີມຖອນພາຍນອກບໍ່? ບໍ່ອາຈານ ບໍ່ເຫັນມັນແຈ້ງເຕືອນ ເພາະວ່ານ້ອງເຫັນ. ເຂົ້າໄປເບິ່ງຄືນເດີເນາະ ຂ້ອຍ ອາຈານແຊລົງກຸ່ມບໍ່ອາຈານ? ຖ້າຄລິບໃດອາຈານແຊລົງກຸ່ມບໍ່ຮັບນະອາຈານ. ແມ່ນລະ ຢູ່ໃນຊ່ອງ YouTube ຫັ້ນແຫຼະເນາະ ໄດ້ແຊຢູ່ ໄດ້ແຊຢູ່ແຕ່ດົນລະເນາະ. ອາຈານແຊໃໝ່ໃຫ້ນ້ອງເບິ່ງ. ໂອເຄ ໂອເຄ ດຽວຈະແຊລົງໄປຕື່ມເດີເນາະ ສຳລັບການເຕີມຖອນເນາະ ກະເຮົາຢືນຢັນແລ້ວກະ ເຮົາກະເຕີມຖອນເອງເລີຍເນາະ ໂຕນັ້ນເນາະ. ແຕ່ວ່າໃນການຖອນອອກໄປນີ້ ມັນຈະເສຍຄ່າບໍລິການເນາະ ໃນການຖອນອອກໄປພາຍນອກທຸກຄົນເນາະ. ເຮົາຖອນໜ້ອຍນີ້ ເຮົາກະເຕີມຖອນເອງເນາະ. ຫຼືວ່າທຸກຄົນແບບຢາກເຕີມຖອນເປັນພັນເນາະ ບໍ່ຢາກໄດ້ເຣດສູງເນາະ ເປັນຫຍັງເນາະ ມັນຄືມີສ່ວນຕ່າງໃນການເຕີມການຖອນທຸກຄົນ ຍ້ອນວ່າຫຍັງ? ຖ້າສົມມຸດວ່າຂ້ອຍໄປຊື້ຫຼຽນເນາະ ຢູ່ Binance ມາເຕີມຖອນໃຫ້ທຸກຄົນເນາະ ແລະບັດນີ້ໃນກໍລະນີທີ່ຂ້ອຍຊື້ມາຫຼາຍເນາະ ຖ້າວ່າເຣດມັນລົງແບບວູບເລີຍເນາະ ຂ້ອຍກໍຂາດທຶນເນາະ ຖ້າວ່າເອົາເຣດແບບສ່ຳ Binance ເລີຍໄດ໋ເນາະ ເປັນຄ່າບໍລິການສ່ວນຕ່າງຊື່ໆເນາະ ໂຕນັ້ນ. ເວລາມັນຂຶ້ນມັນລົງ ມັນກະ ເຮົາຊື້ມາຫຼາຍເນາະ ລາຄາຫຼຽນມັນລົງ ເຮົາກະຂາດທຶນ. ຖ້າວ່າເຮົາຊື້ຫຼາຍ ວັນນີ້ USDT ມັນຂຶ້ນເນາະ ເຮົາກະໄດ້ກຳໄລເນາະ ມັນຈະເປັນແບບນັ້ນແຫຼະ. ໂອເຄ ສຳລັບໂຕນີ້ເນາະ ເອົາໄວ້ພຽງເທົ່ານີ້ເນາະ ສຳລັບມື້ນີ້ ສຳລັບມີຕິງເທຣດທຸກຄົນເນາະ ເອົາໄວ້ເປັນມື້ອື່ນເດີ. ຫຼັກໆກະໃຫ້ວາງແຜນເທຣດເກັບເອົາເທື່ອລະໜ້ອຍເນາະ ບໍ່ຕ້ອງໂລບຫຼາຍເນາະ. ມື້ໃດທີ່ເຮົາມີຄວາມຮູ້ຄວາມສາມາດແບບເຕັມທີ່ເນາະ ເງິນມັນຈະເຂົ້າຫາທຸກຄົນເນາະ ເງິນມັນຈະມາເອງເນາະ. ໂຕນີ້ກໍໃຫ້ສຶກສາເກັບກຳຄວາມຮູ້ ເກັບກຳປະສົບການເນາະ. ລົງທຶນກໍຕ້ອງສຶກສາໃຫ້ມັນດີໆ ທຸກໆການລົງທຶນມັນລ້ວນແລ້ວແຕ່ມີຄວາມສ່ຽງທຸກຄົນເນາະ. ໂອເຄ ບາຍບາຍເດີ ບາຍບາຍ ຂອບໃຈທຸກຄົນທີ່ເຂົ້າຮ່ວມ.